ຖືວ່າທັກທາຍສະບາຍດີເນາະ ເພາະວ່າຕອນນີ້ຫຼານຊາຍເບັນເນາະ ກຳລັງຝຶກຊ້ອມ ຕອນນີ້ຮຽນຢູ່ໂຮງຮຽນ ມ.ຕົ້ນ ບ້ານປົ່ງເນາະ ຖືວ່າເດັ່ນກ່ຽວກັບໝາກກະຕໍ້ ຖືວ່າເກັ່ງເນາະ ຖືວ່າເພິ່ນຊິມີການຝຶກຊ້ອມເນາະ ຕອນນີ້ຢູ່ທີ່ບ້ານປົ່ງ ເມືອງຄົງຈະເລີນ ແຂວງສາລະວັນເນາະ ແຕ່ວ່າມີພອນສະຫວັນດ້ານສິລະປະ ແລະ ກິລາເນາະ ສະນັ້ນມີການເຕະກະຕໍ້ເນາະ ຖືວ່າເກັ່ງ ຖືວ່າລຸ້ນປາຍເວດສ່ຳກັນນີ້ ຖືວ່າຊະນະລວດເນາະ ເດີມພັນມາອັນນັ້ນ ເທື່ອລະແສນນີ້ກໍໄດ້ເດີມພັນມາເນາະ ສະນັ້ນຊິມາຣີວິວໃຫ້ທັງພີ່ທັງນ້ອງເຮົາ ຖ້າຜູ້ໃດສົນໃຈຢາກໄດ້ໄປຝຶກຊ້ອມຢູ່ໃນສັງກັດສິລະປະກິລາໃຫຍ່ ເອົາ ຕັ້ງໃຈ ຕັ້ງໃຈດີໆ ຕັ້ງໃຈ ຄ່ອຍມີສະມາທິດີໆ ຄືວ່າມັນກໍຄ່ອຍເກັ່ງໄປເລື້ອຍໆ ປີໜ້າຈະໄປແຂ່ງຢູ່ ມຊ ບ້ານເຮົາ. ຄ່ອຍໆຝຶກໄປ ມັນກໍຄ່ອຍເກັ່ງໆໄປດອກ. ປີໜ້າຈະໄປແຂ່ງຢູ່ເມືອງຄົງ ແລ້ວກໍ ເທື່ອເຮົາກໍຄ່ອຍເກັ່ງໄປເທື່ອລະໜ້ອຍ ໃຫ້ມີສະມາທິດີໆ ແລ້ວກໍໃຈເຢັນໆເນາະ ໃຫ້ຟ້າວໃຫ້ຟັ່ງ ແລ້ວກໍຄ່ອຍໄດ້ໄປ. ນີ້ມີນັກຮຽນມາຈາກ ມ.ຕົ້ນ ໜອງແກນີ້ ກໍມາເປັນຝຶກອີກ ນີ້ກໍກຳມະການ ເປັນໂຄ້ດເນາະ ແບງເນາະ. ແຮໂມກາເດ້ ຄືບໍ່ເຫັນເອົາມາ? ຮະ? ງົວຍັງເອົາອອກແບະບໍ່? ຄ່ອຍໆ ຄ່ອຍໆ ສະມາທິ ເມື່ອຍແລ້ວກໍພັກຜ່ອນ. ເດີພີ່ນ້ອງເດີ ຜູ້ໃດຢາກສະໜັບສະໜູນເນາະ ອັນນັ້ນ ທາງຜູ້ໃດຢາກມີ FC ຢາກມາຊ່ວຍເປັນໝາກກະຕໍ້ ຢາກມາຊ່ວຍຕາໜ່າງຕໍ້ເນາະ ຫຼືວ່າມີນ້ຳຈິດນ້ຳໃຈບີແບ່ງ ຢາກມາຊ່ວຍເນາະພີ່ນ້ອງ ແລ້ວກໍຢ່າລືມເດີພີ່ນ້ອງເດີ ຂໍຝາກກົດໄລ ກົດແຊ ກົດຕິດຕາມຊ່ອງຢູທູບ ບ່າວບົວຄຳເນາະ ຕອນນີ້ກຳລັງມາອັບເດດ ຣີວິວເດັ່ນກ່ຽວກັບສິລະປະ ແລະ ກິລາໝາກກະຕໍ້ຫວາຍ ຫຼານຊາຍເບັນ ຖືວ່າໝູ່ສ່ຳດຽວກັນນີ້ຊະນະລວດເນາະ ເຕະຕໍ້ ແຕ່ວ່າພອນສະຫວັນລູກເກີດ ແລະ ທາງໂຮງຮຽນໃດຢາກໄດ້ເອົາໄປຊ່ວຍເນາະ ແລ້ວກໍໂຮງຮຽນໃດຢາກໄດ້ເອົາໄປຝຶກໄປຊ້ອມເນາະ ຢາກໄປເອົາເປັນສິລະປະ ແລະ ກິລານີ້ ເອົາໄປໄດ້ເນາະ. ແຕ່ປີໜ້ານີ້ເກັ່ງຂຶ້ນແຕ່ນ້ອຍເນາະ ປີນີ້ຢູ່ ມ.1 ປີໜ້າຄືຊິຢູ່ ມ.2 ວ່າຊິປີໜ້ານີ້ແມ່ນຊິເອົາໄປຈຽມ ອັນນັ້ນ ມ.ຕົ້ນນາເມັກແດ່ ມ.ຕົ້ນບ້ານເຫຼົ່າ ມ.ຕົ້ນນາຕານດົງເນາະ. ນີ້ໃຫ້ພີ່ນ້ອງເຮົາເຫັນຫຼາຍຄົນເນາະ ກໍມາການຝຶກການຊ້ອມ. ເອົາ ໃຈເຢັນໆເດີ ມີສະມາທິ ເມື່ອຍແລ້ວກໍພັກຜ່ອນກ່ອນ. ເອົາໝໍແບງອີກວະນີ້ ເອົາເບິ່ງໝໍແບງ ເຈົ້າເມື່ອຍ ໄດ້ບໍ່ແບງ? ເປັນຈັ່ງໃດ ເມື່ອຍບໍ່? ຮະ? ເມື່ອຍ ເມື່ອຍແລ້ວພັກຜ່ອນກ່ອນ ພັກຜ່ອນ ແຕ່ວ່າເອົາໝໍກ້າມານຳ ເມື່ອຍແລ້ວກໍພັກຜ່ອນ. ຫຼັງຈາກເຮົາເມື່ອຍແລ້ວ ເຮົາກໍໄດ້ຝຶກຕໍ່ອີກ ຊ້ອມຕໍ່ເນາະ. ອັນນີ້ພີ່ນ້ອງເຮົາກໍມີພອນສະຫວັນກ່ຽວກັບກະຕໍ້ຫວາຍ. ພີ່ນ້ອງເດີ. ແຕ່ຜູ້ໃດສົນອົກສົນໃຈເນາະ ຜູ້ໃດກະເຫັນກະຂໍໃຫ້ FC ທຸກໆທ່ານ ບໍ່ວ່າຊິເປັນທັງພາຍໃນຕ່າງປະເທດເນາະ. ບາຍບາຍ.